ມັນປິດໄວ ມອດໄວ ບໍ່ຄືທຽນເຜິ້ງນະ. ມັນບໍ່ຄືທຽນເຜິ້ງເນາະ ທຽນເຜິ້ງມັນເຫ່ຍ. ທຽນໂຕຂອງວັນໃໝ່ບັກໃຫຍ່ນີ້ເຫ່ຍ ບໍ່ເຫັນຊ້ຳ. ຕິດລະ ມາຈຸ່ມໃສ່ບາດນີ້. ນາເບຍກໍມາວຽນທຽນ ນ້ອງໄທກ້າຫຼັບແລ້ວ ນ້ອງວັນໃໝ່ ນ້ອງແຫວນ ໄປລູກໄປ ໄປຍ່າງ ນ້ອງໝວຍໄປ. ບໍ່ຕ້ອງເອົາຊຸມເຈົ້ານະ ມັນຊິດີດໃສ່ມື. ຮະ ບໍ່ເອົາກໍຢ່າ ມັນຊິດີດໃສ່ມື. ຜູ້ເບບີນ້ອຍກໍມາ. ເອົາຊຸມເຈົ້າ ເຮົາຊິຍ່າງກ່ອນ ຢ່າພໍ. ສະກາຍ ຄືຄັກແທ້ສະກາຍ. ໂອ້ ເທ່ລ້ຳແທ້. ປານນີ້ຢ່າຍ່າງກ່ອນຍາຄູແມ່. ດຽວໂຄ້ງປິ່ນມາແດ່. ເຮີ້ຍ ນ້ຳບໍ່ອາບ ມາວຽນທຽນເສີຍ. ມອດເລີຍທຽນເອງ. ເຮີ້ຍ ຂອງໂຈຄືຫຼາຍສໍ້ເດ້ເຖົ້າ ເພື່ອແຟນນຳສໍ້ໜຶ່ງບໍ? ເອີ. ໂອ້ຍ ຄວັນເດ້ລູກເອີຍ ແມ່ໂຕບໍ່ໄດ້ມານະ ຄານ້ອງແມ່ນບໍ່? ມີນ້ອງແຫຼະ ແນວນັ້ນແຫຼະ. ອ້າວ ເພິ່ນຖວາຍແລ້ວ ລະວັງຫົວຕຳພະຍານາກເດີລູກ. ຄົນໂສດ ຄົນໂສດພີ່ນ້ອງ ມາວຽນທຽນຜູ້ດຽວຄືເກົ່າ ມື້ນີ້ກໍໄດ້ ຄືນນີ້ກໍມາວຽນຄົນດຽວ. ໄຟເດີ ໄຟເດີ ເຮົາຍັງບໍ່ຮອດສາມເດ້ບາງ ເຮົາຫາກໍໄດ້ສອງ ຍັງບໍ່ຮອດສາມຮອບ ຫາກໍໄດ້ສອງຮອບ. ສາທຸ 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 ຂໍໃຫ້ຂ້າພະເຈົ້າພາຍໃນບ້ານທ່ານອາຈານ ຈົ່ງມີຄວາມສຸກ ຫາຍພະຍາດໂລຄາ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ໃຫ້ຢູ່ເປັນສຸກເດີ ສາທຸ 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 ເອີ ສາທຸ ດັບແລ້ວ. ທູບແມ່ດັບເລີຍ ທູບແມ່ດັບເລີຍ. ເອົາມາແກ້ວໜຶ່ງ. ໄປຫຼິ້ນກ່ອນເດີ ຄັນເຈົ້າຂຶ້ນເມືອໄປບອກເຮົາເດີ. ໄລ່ໄປຕາມໄຟເດີ. ໂອ້ຍ ຜ້າແມບເຫຼືອມໄດ໋ ຜ້າແມບເຫຼືອມນຳຜົມ. ຕອນນີ້ກຳລັງຈູດບັ້ງໄຟທຸກຄົນ ບັ້ງໄຟ ເພາະວ່າເຮືອໄຟ ເຮືອໄຟໂຄກເດີທຸກຄົນ. ເຮືອໄຟໂຄກນີ້ກໍຄືບໍ່ໄດ້ລອຍໄຫຼໄປທາງໃດເນາະ ກໍຊິຢູ່ໝ່ອງເກົ່າເດີທຸກຄົນ. ຖ້າເຮືອໄຟນ້ຳກໍແບບຈະໄຫຼລົງໄປຕາມແມ່ນ້ຳຂອງເນາະທຸກຄົນເນາະ. ອັນນີ້ແມ່ນເປັນປະເພນີ ແຕ່ກີ້ບໍ່ມີວົງວຽນເນາະ ແຕ່ກີ້ບໍ່ມີວົງມົນແມ່ນບໍ່? ອັນນີ້ເພິ່ນເຮັດແບບໃໝ່ ອັນນີ້ເປັນເຮືອໄຟໂຄກເນາະ ເຮືອໄຟນ້ຳກໍແບບໜຶ່ງນະທຸກຄົນ. ປີນີ້ຈະແປກກວ່າທຸກປີເດີທຸກຄົນ. ເຮືອໄຟເຮົາຈະມີວົງກົມເດີ ເຫັນບໍ່? ທາງກາງຈະມີວົງກົມຢູ່ສອງວົງ ທາງຂອບສອງຂອບຈະມີວົງກົມຢູ່ວົງໜຶ່ງເດີທຸກຄົນ. ສັງເກດ ແຕກຕ່າງຈາກປີກາຍນີ້ຫຼາຍທຸກຄົນເດີ. ດຽວຖ້າເບິ່ງວ່າເວລາຄົນອອກແລ້ວແຮ່ງຊິງາມ. ຈູດເພິ່ນຄືຈູດລົງມາໃສ່ຫົວຄົນອັນນັ້ນ. ນີ້ ອັນນີ້ຈະເປັນເຮືອໄຟໂຄກເດີທຸກຄົນ. ເວລາອອກພັນສາເນາະ ບ້ານເຮົາກໍຈະມີການວຽນທຽນ ແລ້ວກະອ້ອມວັດສາມຮອບນະ. ຫຼັງຈາກອ້ອມວັດແລ້ວ ເຮົາກໍຈະມາຈູດທູບຈູດທຽນເນາະ ເຮົາຈະມາໄຫຼເຮືອໄຟໂຄກຢູ່ໝ່ອງນີ້ເນາະທຸກຄົນ. ອັນນີ້ແມ່ນຈະເປັນປະເພນີບ້ານເຮົາເນາະ ບ້ານຄັນທາຈານນະຄະທຸກຄົນ. ຈະໄດ້ເຮັດທຸກໆປີເນາະທຸກຄົນເນາະ ທຸກໆປີເລີຍ ຂອງມື້ອອກພັນສາເດີທຸກຄົນເດີ. ບ້ານໃດແດ່ເນາະ ເຮັດຄືບ້ານສາວຈິວເດີທຸກຄົນ. ຈະໄປຈູດແລ້ວ ໄຕ້ແລ້ວເຮີ້ຍ ເອງຄືຍັງບໍ່ໄດ້ໄຕ້. ມາຖືໃຫ້ແດ່ຄັນນະ. ງາມອີ່ຫຼີທຸກຄົນ. ສາວຈິວກໍຊິໄດ້ຂຶ້ນເມືອແລ້ວທຸກຄົນ. ສຳລັບການໄຫຼເຮືອໄຟໂຄກກະງາມໆທຸກຄົນເດີ. ສາວຈິວຊິຂໍຕົວຂຶ້ນເມືອຫາເດັກໆກ່ອນເດີຄ່ະທຸກຄົນ. ມື້ນີ້ກະໃຜເຫັນຄລິບນີ້ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີທຸກຄົນເດີນະຄະ. ຫາຍໂລກຫາຍໄພ ຫາຍໄຂ້ຫາຍພະຍາດໂລຄາເດີ ໃຫ້ລ່ຳໃຫ້ລວຍເຮັງໆເດີ ໃນງານວັນອອກພັນສາປີນີ້ເດີ. ພົບພໍ້ກັນຄລິບໜ້າເດີຄ່ະທຸກຄົນຄ່ະ.